ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກຄ່ຳປະຈຳວັນເສົາ ວັນທີ 25 ກໍລະກົດ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຈົ້າ, ໃນການນຳສະເໜີຂ່າວມື້ນີ້ ເຊັ່ນເຄີຍ ມີຫຼາຍຂ່າວມານຳສະເໜີ, ມີຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ເລີ່ມດ້ວຍຂ່າວຈາກທາງທ້ອງຖິ່ນກ່ອນ, ໂດຍເລີ່ມທີ່ຂ່າວທາງກອງບັນຊາການປ້ອງກັນຄວາມສະຫງົບແຂວງຜົ້ງສາລີ ໄດ້ມີການຈັດພິທີທຳລາຍອາວຸດລ່າເນື້ອ ແລະ ຢາເສບຕິດທີ່ຜິດກົດໝາຍ. ໃນພິທີ ທ່ານພັນໂທ ບຸນໂສດ ໄຊສະຫວັນ ກໍໄດ້ລາຍງານໂດຍຫຍໍ້ການຈັດຕັ້ງປະຕິບັດວຽກງານວິຊາສະເພາະໃນໄລຍະ 6 ເດືອນຜ່ານມາ. ກອງບັນຊາການ ປກສ ເມືອງຂວາ ໄດ້ຈັດຕັ້ງພະນັກງານລົງໂຄສະນາເຜີຍແຜ່ສຶກສາອົບຮົມການເມືອງແນວຄິດ ແລະ ຈັດຕັ້ງເຜີຍແຜ່ເຊື່ອມຊຶມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ບັນດາເອກະສານ, ນິຕິກຳ, ມະຕິຄຳສັ່ງຂອງຂັ້ນເທິງໃຫ້ພົນລະເມືອງພາຍໃນເທດສະບານ ແລະ ເກົ້າກຸ່ມບ້ານ ສຳເລັດຜົນເປັນຢ່າງດີ ໂດຍຄວາມຮັບຜິດຊອບສູງ, ພ້ອມທັງສາມາດທ້ອນໂຮມອາວຸດລ່າເນື້ອ ແລະ ເຄື່ອງທີ່ຜິດກົດໝາຍໄດ້ສຳເລັດແລ້ວຕົວຈິງໃນຈຳນວນເກົ້າກຸ່ມບ້ານ. ມີຈຳນວນອາວຸດປະເພດປືນແກັບ 252 ກະບອກ ແລະ ຢາເສບຕິດປະເພດຢາບ້າ 22 ເມັດ, ເຮໂຣອິນໜຶ່ງຖົງນ້ອຍ, ຢາສູບໄຟຟ້າ 13 ຫຼອດ, ນ້ຳຢາຫົວເຊື້ອ, ນ້ຳກະທ່ອມ 34 ກ່ອງ, ໃບກະທ່ອມແຫ້ງໜຶ່ງຖົງ ແລະ ເຄື່ອງສັດປ່າໜຶ່ງເຄື່ອງ. ຈຸດປະສົງເພື່ອສະແດງໃຫ້ເຫັນເຖິງຄວາມເດັດຂາດໃນການສະກັດກັ້ນ ແລະ ຕ້ານຢາເສບຕິດທີ່ສົ່ງຜົນຮ້າຍຕໍ່ການພັດທະນາຊັບພະຍາກອນມະນຸດ ແລະ ຄວາມໝັ້ນຄົງຂອງສັງຄົມ. ພະແນກຍຸຕິທຳແຂວງຊຽງຂວາງໄດ້ຈັດພິທີປະກາດແຕ່ງຕັ້ງຮອງຫົວໜ້າພະແນກຍຸຕິທຳແຂວງຄົນໃໝ່ຂຶ້ນຢ່າງເປັນທາງການ. ທ່ານ ຄຳໄຊ ບຸນເພັດ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງສະບັບເລກທີ 88 ລົງວັນທີ 17 ມິຖຸນາ 2026 ວ່າດ້ວຍການຍົກຍ້າຍສະຫາຍ ສາຍຄຳ ສໍບຸດສຸວົງ ຮອງປະທານສະຫະພັນກຳມະບານແຂວງ ໄປຮັບໜ້າທີ່ໃໝ່ຢູ່ພະແນກຍຸຕິທຳແຂວງ ແລະ ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງຊຽງຂວາງ ສະບັບເລກທີ 1288 ລົງວັນທີ 22 ມິຖຸນາ 2026 ວ່າດ້ວຍການແຕ່ງຕັ້ງທ່ານ ສາຍຄຳ ສໍບຸດສຸວົງ ເປັນຮອງຫົວໜ້າພະແນກຍຸຕິທຳແຂວງຊຽງຂວາງຜູ້ໃໝ່. ຈາກນັ້ນກໍໄດ້ມີພິທີມອບຮັບຂໍ້ຕົກລົງຢ່າງເປັນທາງການ ໂດຍໃຫ້ກຽດມອບຂອງທ່ານນາງ ປວງພະຈັນ ມຸນທະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ. ໂອກາດດັ່ງກ່າວ, ທ່ານນາງ ພວງພະຈັນ ມຸນທະວົງ ໄດ້ໃຫ້ກຽດໂອ້ລົມ ແລະ ມີຄຳເຫັນທິດຊີ້ນຳ, ເຊິ່ງທ່ານໄດ້ເນັ້ນໜັກຫຼາຍບັນຫາ ເປັນຕົ້ນແມ່ນ ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານລັດຖະກອນເປັນປະຈຳ, ຍົກສູງຄວາມຮັບຜິດຊອບ, ຄຸນສົມບັດຮັກຊາດ, ມີຈັນຍາບັນໃນອາຊີບ, ເຊື່ອມຊຶມ ແລະ ປະຕິບັດແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນຄະນະພັກ, ຄະນະພະແນກ ແລະ ພະນັກງານທັງໝົດ, ປະຕິບັດຫຼັກການນຳພາເປັນໝູ່ຄະນະ, ບຸກຄົນຮັບຜິດຊອບ, ເຮັດວຽກເປັນທີມ, ຊ່ວຍເຫຼືອເບິ່ງແຍງ ແລະ ແບ່ງງານໃຫ້ຈະແຈ້ງ, ເອົາໃຈໃສ່ຍົກສູງຄຸນນະພາບການບໍລິການດ້ານຍຸຕິທຳ, ການເຜີຍແຜ່ໂຄສະນາກົດໝາຍໃຫ້ສັງຄົມຮັບຮູ້ຢ່າງກວ້າງຂວາງ, ການແກ້ໄຂຂໍ້ຂັດແຍ່ງຢູ່ຂັ້ນກຸ່ມ, ບ້ານ ແລະ ການຄຸ້ມຄອງວຽກງານຍຸຕິທຳໃຫ້ມີຄວາມຍຸຕິທຳ, ໂປ່ງໃສ ແລະ ສັກສິດ, ໃຫ້ຮີບຮ້ອນສຶກສາຮຽນຮູ້ວຽກງານໃນຕຳແໜ່ງໃໝ່, ເຂົ້າຮ່ວມກັບຄະນະພະແນກຢ່າງກົມກຽວ, ປັບຕົວເຂົ້າກັບວຽກງານຕົວຈິງ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ ແລະ ນຳພາຊີ້ນຳວຽກງານທີ່ໄດ້ຮັບມອບໝາຍໃຫ້ມີຜົນງານໃໝ່ໃຫຍ່ຫຼວງກວ່າເກົ່າ. ຄະນະກວດກາພັກ ອົງການກວດກາລັດແຂວງໄຊສົມບູນ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານໄລຍະ 6 ເດືອນຕົ້ນປີ ແລະ ວາງທິດທາງແຜນການໃນ 6 ເດືອນທ້າຍປີ. ໂອກາດນີ້ ສະຫາຍ ອຸດອນ ສິງດາລາ ໄດ້ຂຶ້ນກ່າວເປີດກອງປະຊຸມ, ຊຶ່ງສະຫາຍໃຫ້ຮູ້ວ່າ ກອງປະຊຸມຄັ້ງນີ້ຈະໄດ້ຮັບຟັງການຜ່ານບົດສະຫຼຸບຕີລາຄາການເຄື່ອນໄຫວວຽກງານກວດກາໃນໄລຍະ 6 ເດືອນຕົ້ນປີ 2026. ນອກນີ້ກໍຈະໄດ້ຮັບຟັງການລາຍງານການປະກອບຄຳເຫັນຂອງຄະນະກວດກາພັກລັດເມືອງ, ບາງເມືອງ ແລະ ບາງພະແນກການທີ່ກ່ຽວຂ້ອງຈຳນວນໜຶ່ງ, ໂດຍເລັງໃສ່ບັນຫາທີ່ສຳຄັນ, ເຄັ່ງຮ້ອນ, ໂດຍສະເພາະແມ່ນການຈັດຕັ້ງປະຕິບັດຄຳສັ່ງ 06 ຂອງນາຍົກລັດຖະມົນຕີ ລົງວັນທີ 7 ມີນາ 2025 ວ່າດ້ວຍການຕິດຕາມ, ກວດກາ ແລະ ແກ້ໄຂບັນຫາແຮ່ຄຳຕົກຄ້ອນ, ຫີນ ແລະ ຊາຍ ຕາມບັນດາສາຍນ້ຳ, ຮ່ອງຫ້ວຍ ແລະ ການຄຸ້ມຄອງການຂຸດຄົ້ນແຮ່ທາດຕ່າງໆ ໃນຂອບເຂດທົ່ວປະເທດ ແລະ ຄຳສັ່ງເລກທີ 11/ຄລສພ ລົງວັນທີ 7 ພຶດສະພາ 2026 ວ່າດ້ວຍການເພີ່ມທະວີການຊີ້ນຳຂອງຄະນະພັກ ຕໍ່ວຽກງານແຮ່ທາດ, ການຄຸ້ມຄອງ ແລະ ການແກ້ໄຂບັນຫາຫຍໍ້ທໍ້ດ້ານຊັບພະຍາກອນທຳມະຊາດ. ທັງນີ້ກໍເພື່ອທົບທວນ, ຕີລາຄາສູງຕໍ່ຜົນງານ, ຜົນການຈັດຕັ້ງປະຕິບັດວຽກງານກວດກາພັກລັດ ໃຫ້ມີປະສິດທິພາບ ແລະ ປະສິດທິຜົນສູງຂຶ້ນ. ຈາກນັ້ນ, ສະຫາຍ ຕຸ້ຍ ອ່ອນດວງພະຈັນ ເລຂາໜ່ວຍພັກ, ຮອງປະທານກວດກາພັກ ອົງການກວດກາລັດແຂວງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານກວດກາປະຈຳ 6 ເດືອນຕົ້ນປີ 2026 ແລະ ທິດທາງແຜນການເຄື່ອນໄຫວປະຈຳ 6 ເດືອນທ້າຍປີ 2026. ເຊິ່ງໃນໄລຍະຜ່ານມາ, ຄະນະກວດກາພັກ ອົງການກວດກາລັດແຂວງ ໄດ້ຈັດຕັ້ງປະຕິບັດວຽກງານມີຜົນສຳເລັດຫຼາຍດ້ານ ເປັນຕົ້ນ ສຳເລັດການກວດກາພາຫະນະປະເພດກົນຈັກໜັກ ທີ່ໄດ້ຮັບອະນຸຍາດນຳເຂົ້າ ແລະ ຍົກເວັ້ນການເສຍພາສີອາກອນ 1% ຈຳນວນ 14 ບໍລິສັດ, ລວມທັງໝົດ 167 ຄັນ, ຕາມກວດກາການລັກລອບຂຸດຄົ້ນຊັບພະຍາກອນທຳມະຊາດຢູ່ເມືອງທ່າໂທມ, ເມືອງລ່ອງຊານ ແລະ ເມືອງລ່ອງແຈ້ງ ຈຳນວນຫົກຄັ້ງ. ໄດ້ກວດກາໂຄງການທີ່ມີມູນຄ່າ 20 ຕື້ກີບລົງມາ ຈຳນວນ 71 ໂຄງການ, ກວດກາໄດ້ສີ່ໂຄງການ, ພົບສາມໂຄງການກໍ່ສ້າງທີ່ບໍ່ທັນສຳເລັດ, ແຕ່ມີການກວດກາວຽກ 100%, ເຊິ່ງຕ້ອງໄດ້ສືບຕໍ່ກໍ່ສ້າງຄືນໃຫ້ສຳເລັດ. ກວດກາໂຄງການແກ້ໄຂສຸກເສີນຊົນລະປະທານ ຫ້າໂຄງການ, ກວດກາ ແລະ ຮັບຮອງຜົນການກວດກາໂຄງການຕາມແຈ້ງການ 1143/ອກລ ທີ່ຍັງຄ້າງ 32 ໂຄງການ. ຮອດປັດຈຸບັນສາມາດຮັບຮອງໄດ້ 31 ໂຄງການ, ເທົ່າກັບ 96.87%, ຍັງຄ້າງໜຶ່ງໂຄງການ. ຜ່ານການກວດກາສາມາດຫັກລົບມູນຄ່າທີ່ບໍ່ໄດ້ຈັດຕັ້ງປະຕິບັດໄດ້ທັງໝົດ 7 ຕື້ກວ່າກີບ. ນອກນີ້, ວຽກງານດ້ານອື່ນໆ ກໍສາມາດຈັດຕັ້ງປະຕິບັດສຳເລັດຕາມຄາດໝາຍ. ພ້ອມດຽວກັນນີ້, ຜູ້ເຂົ້າຮ່ວມໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນຕໍ່ກັບໜ້າວຽກດັ່ງກ່າວ. ທັງນີ້ກໍເພື່ອພ້ອມກັນຊອກຫາຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ຂໍ້ຄົງຄ້າງໃຫ້ສອດຄ່ອງກັບສະພາບຄວາມເປັນຈິງ, ເພື່ອຈັດຕັ້ງປະຕິບັດໃນໄລຍະ 6 ເດືອນທ້າຍປີ 2026 ໃຫ້ມີປະສິດທິພາບດີຂຶ້ນກວ່າເກົ່າ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ພອຍຄຳ ຮຸ່ງບຸນຍວງ ໄດ້ມີຄຳເຫັນໂອ້ລົມ, ເຊິ່ງກ່ອນອື່ນສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການຈັດຕັ້ງປະຕິບັດໃນໄລຍະຜ່ານມາ, ເຫັນວ່າມີຜົນສຳເລັດຫຼາຍດ້ານ. ພ້ອມນີ້, ສະຫາຍໄດ້ເນັ້ນໜັກໃຫ້ຄະນະພັກ, ຄະນະນຳ ຈົ່ງເພີ່ມທະວີເອົາໃຈໃສ່ວຽກງານການເມືອງແນວຄິດ ໃຫ້ສະມາຊິກພັກ, ພະນັກງານລັດຖະກອນ ໃຫ້ເປັນປົກກະຕິ, ຕິດຕາມ, ກວດກາ ພ້ອມທັງຊຸກຍູ້ການນຳພາຊີ້ນຳຂອງຄະນະພັກແຕ່ລະຂັ້ນ ໃນການຈັດຕັ້ງປະຕິບັດແນວທາງນະໂຍບາຍ, ລະບຽບວິໄນຂອງພັກ, ໂດຍກວດໃຫ້ເຫັນຈຸດດີ, ຈຸດອ່ອນ, ການຈັດຕັ້ງປະຕິບັດຢ່າງເຂັ້ມງວດ, ສືບຕໍ່ຕິດຕາມ, ກວດກາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10, ແຜນພັດທະນາເສດຖະກິດສັງຄົມຄັ້ງທີ 3 ຂອງແຂວງໄຊສົມບູນ, ການຈັດຕັ້ງປະຕິບັດດຳລັດ 414 ຂອງລັດຖະບານ, ວາລະແຫ່ງຊາດ, ບັນດາກົດໝາຍ ແລະ ນິຕິກຳຕ່າງໆຂອງລັດວາງອອກຢູ່ບັນດາພະແນກການ ແລະ ບັນດາເມືອງ, ຕິດຕາມກວດກາການສົ່ງອອກແຮ່ທາດ ຕິດພັນກັບການເກັບລາຍຮັບເຂົ້າງົບປະມານຂອງລັດ, ຕິດຕາມກວດກາບັນດາໂຄງການລົງທຶນຂອງລັດ, ເລີ່ມແຕ່ຫົວທີໂຄງການລົງທຶນຂອງລັດທີ່ມີມູນຄ່າ 20 ຕື້ກີບລົງມາ ໃຫ້ໄດ້ຈັດຕັ້ງປະຕິບັດຖືກຕ້ອງ, ເຄັ່ງຄັດ, ເຂັ້ມງວດຕາມກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ, ພ້ອມທັງຊອກໃຫ້ເຫັນຜູ້ທີ່ມີພຶດຕິກຳລະເມີດຕໍ່ກົດໝາຍ ແລະ ລະບຽບການ ຫຼື ມີພຶດຕິກຳສໍ້ລາດບັງຫຼວງ ເພື່ອນຳມາດຳເນີນຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດ. ໃນວັນທີ 23 ກໍລະກົດ 2026 ທີ່ຜ່ານມາ, ກະຊວງການຕ່າງປະເທດ ຮ່ວມກັບຫ້ອງການຜູ້ປະສານອົງການສະຫະປະຊາຊາດ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດກອງປະຊຸມສະເພາະກິດຂອງຄະນະກຳມະການຊີ້ນຳຮ່ວມ JSC ຂອບການຮ່ວມມືເພື່ອການພັດທະນາແບບຍືນຍົງ ລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການສະຫະປະຊາຊາດ ໄລຍະປີ 2022 ຫາ 2026. ພາຍໃຕ້ການເປັນປະທານຮ່ວມຂອງທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ທ່ານ ບາໂຄເນຍ ບູຄານອບ ຜູ້ປະສານງານອົງການສະຫະປະຊາຊາດປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງມີຜູ້ຕາງໜ້າຈາກທາງບັນດາກະຊວງ, ຂະແໜງການ ແລະ ອົງການ ແລະ ບັນດາອົງການເຄືອຂ່າຍສະຫະປະຊາຊາດເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ແມ່ນໄດ້ຈັດຂຶ້ນເພື່ອປຶກສາຫາລື ແລະ ກວດກາຄືນເຖິງຮ່າງເນື້ອໃນເອກະສານຈຳນວນສອງສະບັບ ຄື ຮ່າງຂອບການຮ່ວມມືເພື່ອການພັດທະນາແບບຍືນຍົງ ລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການສະຫະປະຊາຊາດ ສະບັບໃໝ່ ໄລຍະແຕ່ 2027 ເຖິງ 2031 ແລະ ຮ່າງກຳນົດໜ້າວຽກສະບັບໃໝ່ ພາຍໃຕ້ຂອບການຮ່ວມມືດັ່ງກ່າວນີ້ ແລະ ຂອບການຮ່ວມມືສອງຝ່າຍແຕ່ປີ 2027 ເຖິງ 2031 ສະບັບໃໝ່ ແມ່ນເອກະສານຍຸດທະສາດລວມຂອງອົງການເຄືອຂ່າຍສະຫະປະຊາຊາດ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ກຳນົດວິໄສທັດຮ່ວມວຽກງານຍຸດທະສາດ ແລະ ຜົນໄດ້ຮັບ, ລວມທັງທິດທາງແຜນລວມ ລວມທັງທິດທາງລວມຂອງບັນດາອົງການເຄືອຂ່າຍສະຫະປະຊາຊາດ ໃນການຈັດຕັ້ງຜັນຂະຫຍາຍບັນດາແຜນຍຸດທະສາດໄລຍະ 5 ປີ ໂດຍສອດຄ່ອງກັບບັນດາເປົ້າໝາຍຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ການພັດທະນາແບບຍືນຍົງ. ຮ່າງຂອບການຮ່ວມມືສະບັບໃໝ່ດັ່ງກ່າວນີ້ແມ່ນໄດ້ກຳນົດເອົາສາມເປົ້າໝາຍຫຼັກ ແລະ 10 ແຜນວຽກຈຸດສຸມ, ເຊິ່ງສອດຄ່ອງກັບເປົ້າໝາຍການພັດທະນາແຫ່ງຊາດ ແລະ ວິໄສທັດໄລຍະຍາວຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກອງປະຊຸມໄດ້ຮ່ວມກັນປຶກສາຫາລື ແລະ ປະກອບຄຳຄິດເຫັນຢ່າງກົງໄປກົງມາ, ມີເນື້ອໃນຕໍ່ກັບຮ່າງຂອບການຮ່ວມມືສະບັບໃໝ່ໄລຍະແຕ່ 2027 ເຖິງ 2031 ເພື່ອກຳນົດບຸລິມະສິດຂອງລັດຖະບານຮ່ວມກັນ, ໂດຍສະເພາະກໍແມ່ນເພື່ອເປັນການຮັບປະກັນຄວາມສອດຄ່ອງກັບແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 2026 ເຖິງ 2030 ລວມທັງເປົ້າໝາຍການພັດທະນາແບບຍືນຍົງ ແລະ ການກະກຽມອອກຈາກສະຖານະພາບດ້ອຍພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນອກນີ້ຍັງໄດ້ພ້ອມກັນປະກອບຄຳຄິດເຫັນເຂົ້າໃສ່ຮ່າງຂໍ້ກຳນົດໜ້າວຽກສະບັບໃໝ່ ໂດຍສະເໜີເພີ່ມບາງກະຊວງ ຫຼື ຂະແໜງການເຂົ້າຕື່ມອີກ, ລວມທັງກົນໄກຂອງການປະສານງານຂອງຄະນະກຳມະການດັ່ງກ່າວນີ້. ຄະນະບໍລິຫານງານສະຫະພັນແມ່ຍິງ ຄະນະໂຄສະນາອົບຮົມສູນກາງພັກ ໄດ້ຈັດພິທີສະເຫຼີມສະຫຼອງວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ພ້ອມກັບສະຫຼຸບຂໍ້ແຂ່ງຂັນ 3 ດີ. ຄະນະບໍລິຫານງານສະຫະພັນແມ່ຍິງ ຄະນະໂຄສະນາອົບຮົມສູນກາງພັກ ໄດ້ຈັດປາຖະກະຖາວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ກໍຄືວັນທີ 20 ກໍລະກົດ ປີ 1955 ຫາ 20 ກໍລະກົດ 2026 ແລະ ໄດ້ມີການສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ 2021 ຫາ 2025 ແລະ ຜ່ານທິດທາງແຜນການ 2026 ຫາ 2030 ຂຶ້ນ ໃນວັນທີ 23 ກໍລະກົດນີ້ ທີ່ຫ້ອງປະຊຸມຂອງຄະນະໂຄສະນາອົບຮົມສູນກາງພັກ. ໂດຍການເປັນປະທານຮ່ວມຂອງທ່ານ ວັນສີ ກວາມົວ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີທ່ານນາງ ທຳມາ ເພັດວິໄສ ຮອງປະທານສູນກາງສະຫະພັນແມ່ຍິງລາວ, ມີຄະນະບໍລິຫານງານສະຫະພັນແມ່ຍິງ, ຄະນະໜ່ວຍ ແລະ ສະມາຊິກແມ່ຍິງເຂົ້າຮ່ວມ. ໃນພິທີ ທ່ານນາງ ຈັນສຸກ ພົມມະວັນ ປະທານສະຫະພັນແມ່ຍິງ ຄະນະໂຄສະນາອົບຮົມສູນກາງພັກ ໄດ້ຂຶ້ນສະຫຼຸບຕີລາຄາການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ໄລຍະປີ 2021 ຫາ 2025 ແລະ ຜ່ານທິດທາງແຜນການໄລຍະປີ 2026 ຫາ 2030 ໂດຍໄດ້ຍົກໃຫ້ເຫັນວ່າ ຜ່ານການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ໄລຍະ 5 ປີ ສາມາດຄັດເລືອກໄດ້ບຸກຄົນ ແລະ ກົມກອງ 3 ດີ ໄດ້ດັ່ງນີ້. ບຸກຄົນ 3 ດີ ປະເພດ 1 ມີ 90 ທ່ານ, ກວມເອົາ 90 ສ່ວນຮ້ອຍຂອງຈຳນວນສະມາຊິກແມ່ຍິງທັງໝົດ. ບຸກຄົນ 3 ດີ ປະເພດ 2 ມີ 8 ທ່ານ, ກວມເອົາ 8 ສ່ວນຮ້ອຍຂອງສະມາຊິກແມ່ຍິງທັງໝົດ ແລະ ບໍ່ໄດ້ປະເມີນມີ 2 ທ່ານ ເນື່ອງຈາກວ່າເປັນລັດຖະກອນຝຶກງານ 95 ສ່ວນຮ້ອຍ. ໜ່ວຍສະຫະພັນແມ່ຍິງ 3 ດີ ປະເພດ 1 ມີ 9 ໜ່ວຍ, ກວມເອົາ 100 ສ່ວນຮ້ອຍຂອງຈຳນວນໜ່ວຍສະຫະພັນແມ່ຍິງທັງໝົດ. ປັດຈຸບັນນີ້ມີຈຳນວນແມ່ຍິງທັງໝົດ 243 ສະຫາຍ. ໃນພິທີຍັງໄດ້ມີການມອບໃບຍ້ອງຍໍໃຫ້ແກ່ສະຫະພັນແມ່ຍິງຂອງອົງການດັ່ງກ່າວ, ບຸກຄົນ ແລະ ກົມກອງທີ່ມີຜົນງານດີເດັ່ນຫ້າວຫັນ, ຕັ້ງໜ້າໃນການເຂົ້າຮ່ວມໃນຂະບວນການແຂ່ງຂັນ 3 ດີ ເພື່ອສືບຕໍ່ໃນການຜັນຂະຫຍາຍຂໍ້ແຂ່ງຂັນ 3 ດີ ໄລຍະ 5 ປີ ໃຫ້ບັນລຸຜົນສຳເລັດຕາມເປົ້າໝາຍທີ່ວາງໄວ້. ຕາງໜ້າໜ່ວຍແມ່ຍິງຍັງໄດ້ຂຶ້ນຈັບມືແຂ່ງຂັນຕື່ມອີກ. ໃນໂອກາດດັ່ງກ່າວນີ້, ທ່ານນາງ ທຳມາ ເພັດວິໄສ ໄດ້ຂຶ້ນປາຖະກະຖາເລົ່າຄືນມູນເຊື້ອການດຳເນີນ ແລະ ການເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ແລະ ໄດ້ຍົກໃຫ້ເຫັນເຖິງການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະຫະພັນແມ່ຍິງລາວ ໃນການດຳເນີນກອງປະຊຸມໃຫຍ່ຜູ້ແທນແມ່ຍິງທົ່ວປະເທດຄັ້ງທີ 1 ຫາ 9 ສັງລວມຜົນການເຄື່ອນໄຫວທີ່ພົ້ນເດັ່ນຂອງສະຫະພັນແມ່ຍິງແຕ່ລະໄລຍະ, ເສີມຂະຫຍາຍມູນເຊື້ອອັນດີງາມຂອງສະຫະພັນແມ່ຍິງ, ອັນທີ່ພົ້ນເດັ່ນຂອງສະຫະພັນແມ່ຍິງໃນແຕ່ລະໄລຍະ, ເສີມຂະຫຍາຍມູນເຊື້ອອັນດີງາມຂອງສະຫະພັນແມ່ຍິງລາວເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະໃໝ່. ພະແນກພາສາຝຣັ່ງ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ໄດ້ມີການເຊັນບົດບັນທຶກການຮ່ວມມື ແລະ ສະຫຼຸບການຈັດຕັ້ງປະຕິບັດໂຄງການການສ້າງຄວາມເຂັ້ມແຂງໃຫ້ແກ່ຫຼັກສູດປະລິນຍາຕີ ສາຂາພາສາຝຣັ່ງ ສຳລັບການທ່ອງທ່ຽວປີ 2025-26 ເຊິ່ງໄດ້ມີຂຶ້ນໃນມື້ວັນທີ 24 ກໍລະກົດນີ້. ພິທີເຊັນສັນຍາການຮ່ວມມືດ້ານວິຊາການ ແລະ ການພັດທະນາຊັບພະຍາກອນມະນຸດແບບຍືນຍົງ ລະຫວ່າງພະແນກວິຊາພາສາຝຣັ່ງ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ແລະ ໂຮງແຮມຄຣາວພລາຊາ ແລະ ຮໍລິເດອິນ ແອນ ສວີດ ວຽງຈັນ. ຮ່ວມລົງນາມໂດຍທ່ານ ໂພໄຊ ເທບວິໄລວົງ ຮອງຫົວໜ້າຄະນະວິຊາຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ແລະ ທ່ານ ໄຊເວ ຜູ້ຈັດການທົ່ວໄປໂຮງແຮມຄຣາວພລາຊາ ແລະ ຮໍລິເດອິນ ແອນ ສວີດ ວຽງຈັນ, ໂດຍມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງການຮ່ວມມືຄັ້ງນີ້ ເພື່ອສົ່ງເສີມສ້າງຄວາມເຂັ້ມແຂງດ້ານການຮຽນ ໂດຍເຊື່ອມໂຍງຄວາມຮູ້ທາງດ້ານທິດສະດີເຂົ້າກັບການປະຕິບັດຕົວຈິງ, ໂດຍສະເພາະແມ່ນນັກສຶກສາຄະນະອັກສອນສາດ. ກໍຄືພວກເຮົາຮູ້ແລ້ວວ່າ ປັດຈຸບັນນີ້ພວກເຮົາກຳລັງພັດທະນາໂຄງການຫຼັກສູດ ໃຫ້ຫັນໄປສູ່ ເປັນເຂົາເອີ້ນວ່າ outcome based education ເຊິ່ງເຂົາເອີ້ນວ່າ OBE ຫັ້ນ ເຊິ່ງກໍຄືການຮຽນຢູ່ໃນຫ້ອງຫັ້ນໃຫ້ໜ້ອຍລົງ ແລະ ການລົງຝຶກງານ ການລົງຝຶກຫັດໃຫ້ຫຼາຍຂຶ້ນ. ສະນັ້ນ ການເຊັນສັນຍາມື້ນີ້ກໍເປັນສິ່ງທີ່ດີອີກອັນໜຶ່ງ ທີ່ວ່າຈະສ້າງໂອກາດໃຫ້ກັບນັກສຶກສາຂອງພວກເຮົາໄດ້ລົງມາຝຶກງານເນາະ ກ່ຽວກັບການເຮັດວຽກຕົວຈິງ. ໂດຍສະເພາະມື້ນີ້ນີ້ກໍແມ່ນເຊັນສັນຍາກັບຄະນະອັກສອນສາດ ໂດຍສະເພາະພາກວິຊາພາສາຝຣັ່ງເນາະ ພາກວິຊາຝຣັ່ງຂອງພວກເຮົາ ພາສາຝຣັ່ງຂອງພວກເຮົາມີຢູ່ສອງຫຼັກສູດ ຄືພາສາຝຣັ່ງທົ່ວໄປ ແລະກະຫຼັກສູດໃໝ່ດຽວນີ້ກໍຄືພາສາຝຣັ່ງສຳລັບການທ່ອງທ່ຽວນັ້ນເອງ ເຊິ່ງເໝາະທີ່ສຸດກ່ຽວກັບມາເຊັນສັນຍາກັບໂຮງແຮມຄຣາວພລາຊາຂອງເພິ່ນຢູ່ໃນມື້ນີ້ນະ ແລະ ຈະເປັນບ່ອນໜຶ່ງອີກທີ່ສ້າງໂອກາດໃຫ້ນັກສຶກສາໄດ້ນຳໃຊ້ຄວາມຮູ້ທີ່ໄດ້ຮຽນມາເຂົ້າຢູ່ໃນຊີວິດວຽກງານຕົວຈິງຂອງພວກເຂົາ. ແລະ ໃນເວລາຕໍ່ມາຂອງວັນດຽວກັນ ກໍໄດ້ມີພິທີສະຫຼຸບ ແລະ ນຳສະເໜີຜົນສຳເລັດຂອງໂຄງການສ້າງຄວາມເຂັ້ມແຂງໃຫ້ຫຼັກສູດປະລິນຍາຕີສາຂາພາສາຝຣັ່ງ ສຳລັບການທ່ອງທ່ຽວ FEFR ປີ 2025 ຫາ 2026 ໂດຍໄດ້ຮັບທຶນສະໜັບສະໜູນຈາກສະຖານທູດຝຣັ່ງປະຈຳລາວ. ທ່ານນາງ ສຸວັນນະພາ ວົງໄຊ ຫົວໜ້າພາກວິຊາພາສາຝຣັ່ງ ຄະນະອັກສອນສາດ ໄດ້ໃຫ້ຮູ້ວ່າ ໂຄງການດັ່ງກ່າວໄດ້ດຳເນີນຮ່ວມກັບສະຖານທູດຝຣັ່ງປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມະຫາວິທະຍາໄລ ຊາວົວ ມົນບັງ ແລະ ບັນດາອົງກອນຄູ່ຮ່ວມງານຈາກພາກລັດ, ພາກວິຊາຊີບ, ໂດຍມີເປົ້າໝາຍຍົກລະດັບຫຼັກສູດປະລິນຍາຕີພາສາຝຣັ່ງໃນຍຸກດ້ານການທ່ອງທ່ຽວ ໃຫ້ສອດຄ່ອງກັບຄວາມຕ້ອງການຂອງຕະຫຼາດແຮງງານ. ຜົນສຳເລັດສຳຄັນຂອງໂຄງການປະກອບມີ ການປະເມີນ ແລະ ປັບປຸງຫຼັກສູດ, ການພັດທະນາສັກກະຍະພາບ ແລະ ສົ່ງເສີມການແລກປ່ຽນຂອງຄະນະອາຈານ, ການສ້າງເຄືອຂ່າຍຮ່ວມມືກັບວິສາຫະກິດໃນຂະແໜງການທ່ອງທ່ຽວ, ການຂະຫຍາຍຄວາມຮ່ວມມືທາງດ້ານວິຊາການລະຫວ່າງສະຖາບັນ ແລະ ການເພີ່ມໂອກາດໃນການມີວຽກເຮັດງານທຳໃຫ້ແກ່ນັກສຶກສາ ຜ່ານການຮຽນ, ການສອນທີ່ເນັ້ນທັກສະວິຊາຊີບ. ເຊິ່ງໂຄງການນີ້ແມ່ນສິ່ງຢັ້ງຢືນເຖິງຄວາມແໜ້ນແຟ້ນຂອງການຮ່ວມມືລະຫວ່າງປະເທດຝຣັ່ງ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາຍໃຕ້ຄວາມໄວ້ເນື້ອເຊື່ອໃຈ, ການປຶກສາຫາລື ແລະ ມີເປົ້າໝາຍດຽວກັນ ຄື ການຍົກລະດັບຄຸນນະພາບການສຶກສາຊັ້ນສູງດ້ານພາສາຝຣັ່ງ. ນອກຈາກນີ້, ໂຄງການດັ່ງກ່າວຍັງເປັນການສ້າງກົນໄກການຮ່ວມມືທີ່ເຂັ້ມແຂງ, ຄູອາຈານ, ຊ່ຽວຊານ, ສະຖາບັນຕ່າງໆ ແລະ ຄູ່ຮ່ວມທາງດ້ານເສດຖະກິດ ໄດ້ເຮັດວຽກຮ່ວມກັນ ໂດຍມີຈຸດປະສົງມອບຫຼັກສູດການຮຽນການສອນທີ່ມີຄຸນນະພາບ, ເນັ້ນການປະຕິບັດຕົວຈິງ ແລະ ເປີດກວ້າງໂອກາດໃຫ້ແກ່ນັກສຶກສາ. ກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບບໍລິສັດ ລາວສະແຕນດາດ ຄອນໂທຣນ ຈຳກັດ ຮ່ວມລົງນາມໃນສັນຍາຮ່ວມທຶນສ້າງຕັ້ງບໍລິສັດລັດວິສາຫະກິດກວດສອບມາດຕະຖານ ແລະ ຢັ້ງຢືນຄຸນນະພາບສິນຄ້າ ຈຳກັດ ເພື່ອສ້າງກົນໄກກວດສອບທີ່ເຂັ້ມແຂງ, ໂປ່ງໃສ ແລະ ຮັບປະກັນຄວາມປອດໄພໃຫ້ກັບຜູ້ຊົມໃຊ້ພາຍໃນ, ທັງເປັນການຍົກລະດັບສິນຄ້າຂອງລາວໃຫ້ມີມາດຕະຖານສູງຂຶ້ນ ເພື່ອເພີ່ມຂີດຄວາມສາມາດໃນການແຂ່ງຂັນຢູ່ເວທີພາກພື້ນ ແລະ ສາກົນ. ເພື່ອແກ້ໄຂບັນຫາສິນຄ້າທີ່ບໍ່ມີຄຸນນະພາບໄຫຼເຂົ້າສູ່ທ້ອງຕະຫຼາດ ແລະ ປົກປ້ອງສິດຜົນປະໂຫຍດຂອງຜູ້ຊົມໃຊ້, ພ້ອມທັງຍົກລະດັບຜະລິດຕະພັນຂອງລາວໃຫ້ມີມາດຕະຖານສູງຂຶ້ນ, ຕອນເຊົ້າວັນທີ 24 ກໍລະກົດ ປີ 2026 ກະຊວງອຸດສາຫະກຳ ແລະ ການຄ້າ ໄດ້ຮ່ວມກັບບໍລິສັດ ລາວສະແຕນດາດ ຄອນໂທຣນ ຈຳກັດ ໄດ້ຈັດພິທີເຊັນສັນຍາຮ່ວມທຶນສ້າງຕັ້ງບໍລິສັດລັດວິສາຫະກິດກວດສອບມາດຕະຖານ ແລະ ຢັ້ງຢືນຄຸນນະພາບສິນຄ້າ ຈຳກັດ ຂຶ້ນຢ່າງເປັນທາງການ. ການສ້າງຕັ້ງບໍລິສັດດັ່ງກ່າວ ຖືເປັນກົນໄກບຸລິມະສິດທີ່ຈຳເປັນໃນການສ້າງຄວາມເຊື່ອໝັ້ນໃຫ້ກັບສິນຄ້າທີ່ຜະລິດ, ນຳເຂົ້າ, ສົ່ງອອກ ແລະ ຈຳໜ່າຍຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ໄດ້ມາດຕະຖານພາກພື້ນ ແລະ ສາກົນ. ໂຄງການນີ້ເກີດຂຶ້ນຈາກນະໂຍບາຍຂອງລັດຖະບານ ແລະ ຄວາມຮຽກຮ້ອງຕ້ອງການຂອງສັງຄົມ, ເນື່ອງຈາກໄລຍະຜ່ານມາ ຜູ້ຊົມໃຊ້ໄດ້ມີການຮ້ອງຮຽນຜ່ານສາຍດ່ວນກ່ຽວກັບການນຳເຂົ້າ ແລະ ຈຳໜ່າຍສິນຄ້າທີ່ມີຄຸນນະພາບຕ່ຳ. ການຮ່ວມທຶນໃນຄັ້ງນີ້ຈຶ່ງເປັນການຮ່ວມມືຢ່າງຮັດແໜ້ນລະຫວ່າງພາກລັດທີ່ຖືຫຸ້ນ51% ແລະ ບໍລິສັດເອກະຊົນຖືຫຸ້ນ49%. ບໍລິສັດລັດວິສາຫະກິດກວດສອບມາດຕະຖານ ແລະ ຢັ້ງຢືນຄຸນນະພາບສິນຄ້າຈຳກັດ ຈະເນັ້ນໃສ່ການພັດທະນາເຕັກໂນໂລຊີ, ລະບົບເຕັກນິກ ແລະ ຫ້ອງທົດລອງໃຫ້ມີຄວາມທັນສະໄໝ, ໄດ້ຮັບການຮັບຮອງຕາມມາດຕະຖານສາກົນ. ທັງນີ້ກໍເພື່ອຮັບປະກັນວ່າ ສິນຄ້າທີ່ຈຳໜ່າຍໃນທ້ອງຕະຫຼາດຕ້ອງມີຄວາມປອດໄພ, ເພີ່ມປະສິດທິພາບໃນການເກັບລາຍຮັບເຂົ້າງົບປະມານ, ຫຼຸດຜ່ອນການຮົ່ວໄຫຼ, ພ້ອມທັງເພີ່ມມູນຄ່າ ແລະ ຂະຫຍາຍໂອກາດການແຂ່ງຂັນຂອງສິນຄ້າລາວອອກສູ່ເວທີສາກົນ. ດ້ານໂຄງປະກອບກົງຈັກການຈັດຕັ້ງ, ສະພາບໍລິຫານປະກອບມີຫ້າທ່ານ, ໂດຍມີຕາງໜ້າຈາກຝ່າຍລັດເປັນປະທານ. ສ່ວນຄະນະອຳນວຍການມີສາມທ່ານ, ໂດຍແມ່ນທ່ານ ອຸທັນ ໄຕລິດທິ ດຳລົງຕຳແໜ່ງເປັນຜູ້ອຳນວຍການລັດວິສາຫະກິດ ແລະ ມີຮອງຜູ້ອຳນວຍການສອງທ່ານ. ຕາງໜ້າໃຫ້ກະຊວງອຸດສາຫະກຳ ແລະ ການຄ້າ, ລົງນາມໂດຍທ່ານ ສີສັງຄົມ ໂຄດໂຍທາ ຫົວໜ້າກົມມາດຕະຖານ ແລະ ວັດແທກ. ຕາງໜ້າບໍລິສັດລາວສະແຕນດາດຄອນໂທຣນ ຈຳກັດ, ທ່ານ ອຸທັນ ໄຕລິດທິ ປະທານບໍລິສັດ ເຂົ້າມາຮ່ວມເປັນສັກຂີພິຍານຂອງທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີຕາງໜ້າຈາກຫ້ອງວ່າການສູນກາງພັກ, ກະຊວງກະສິກຳ ແລະ ສິ່ງແວດລ້ອມ, ອົງການປົກຄອງນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງ. ການເຊັນສັນຍາຮ່ວມທຶນສ້າງຕັ້ງບໍລິສັດ ຖືເປັນບາດກ້າວສຳຄັນໃນການເຮັດໃຫ້ວຽກງານກວດສອບມາດຕະຖານ ແລະ ຢັ້ງຢືນຄຸນນະພາບສິນຄ້າຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຄວາມເຂັ້ມແຂງ, ໂປ່ງໃສ ແລະ ໄດ້ຮັບການຍອມຮັບໃນລະດັບສາກົນຂຶ້ນເທື່ອລະກ້າວ. ກອງປະຊຸມສະຫຼຸບການຈັດຕັ້ງການເຄື່ອນໄຫວວຽກງານໃນ 6 ເດືອນຕົ້ນປີ ແລະ ວາງທິດທາງແຜນການສຳລັບ 6 ເດືອນທ້າຍປີ 2026 ນີ້ ຂອງກອງທຶນພັດທະນາວິທະຍາສາດ ແລະ ເຕັກໂນໂລຊີ ກະຊວງສຶກສາທິການ ແລະ ກິລາ. ກອງປະຊຸມໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 23 ກໍລະກົດ 2026 ທີ່ສູນ ICT ກະຊວງສຶກສາທິການ ແລະ ກິລາ ພາຍໃຕ້ການເປັນປະທານຂອງທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດດັ່ງກ່າວນີ້, ທ່ານ ທອງສະລິດ ມັງໜໍ່ເມກ ໄດ້ກ່າວວ່າ, ກອງປະຊຸມໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນ ເພາະເປັນກອງປະຊຸມສະຫຼຸບການຈັດຕັ້ງປະຕິບັດການເຄື່ອນໄຫວວຽກງານ 6 ເດືອນຕົ້ນປີ ແລະ ຜ່ານທິດທາງແຜນການ 6 ເດືອນທ້າຍປີ 2026 ຂອງກອງທຶນພັດທະນາວິທະຍາສາດ ແລະ ເຕັກໂນໂລຊີ. ນອກຈາກສະຫຼຸບວຽກງານແລ້ວ, ຍັງຈະຕ້ອງໄດ້ມີການຮ່ວມກັນປະກອບຄຳຄິດຄຳເຫັນໃສ່ທິດທາງດຳເນີນງານທີ່ສຳຄັນ, ເປັນຕົ້ນແມ່ນປັບປຸງ ແລະ ຫັນປ່ຽນວິທີການຈັດຕັ້ງການຄຸ້ມຄອງ ແລະ ການເຄື່ອນໄຫວວຽກງານວິທະຍາສາດໃຫ້ມີຄວາມວ່ອງໄວ ແລະ ມີປະສິດທິພາບສູງຂຶ້ນ. ພ້ອມກັນນັ້ນກໍເອົາໃຈໃສ່ໃນການບົ່ມເພາະການກໍ່ສ້າງ ແລະ ການສົ່ງເສີມກຳລັງນັກວິທະຍາສາດຮຸ່ນໃໝ່, ໂດຍສະເພາະແມ່ນໄວໜຸ່ມ, ທັງຊຸກຍູ້ໃຫ້ສະຖາບັນການສຶກສາ, ມະຫາວິທະຍາໄລ ແລະ ພາກທຸລະກິດເຂົ້າມາມີສ່ວນຮ່ວມໃນການເຮັດວຽກການຄົ້ນຄວ້າວິທະຍາສາດໃຫ້ຫຼາຍຂຶ້ນ. ມອບໃຫ້ຄະນະກຳມະການວິຊາການເພີ່ມຄວາມເຂັ້ມງວດໃນການກວດກາ, ພິຈາລະນາ ແລະ ຄັດເລືອກຫົວຂໍ້ຄົ້ນຄວ້າ, ໂດຍຕ້ອງມີການກວດກາຢ່າງລະອຽດ. ຫົວຂໍ້ດັ່ງກ່າວບໍ່ເຄີຍໄດ້ຮັບການສະໜອງທຶນຈາກພາກສ່ວນອື່ນມາກ່ອນ, ມີເນື້ອໃນສອດຄ່ອງກັບຄວາມຕ້ອງການຕົວຈິງ ແລະ ຕອບສະໜອງຕາມທິດທາງແຜນການພັດທະນາເສດຖະກິດສັງຄົມແຫ່ງຊາດ. ມອບໃຫ້ຫົວໜ້າ ແລະ ອົງການຈັດຕັ້ງຄະນະຮັບຜິດຊອບເອົາໃຈໃສ່ໃນການຄຸ້ມຄອງໂຄງການຢ່າງເຂັ້ມງວດ ຕາມລະບຽບຫຼັກການ ແລະ ເງື່ອນໄຂຂອງກອງທຶນ, ໂດຍສະເພາະແມ່ນວຽກງານການເຮັດບົດລາຍງານງົບປະມານ ແລະ ແຜນການຈັດຕັ້ງປະຕິບັດແຕ່ລະໄລຍະໃຫ້ຖືກຕ້ອງ ແລະ ທັນເວລາ, ເຊິ່ງປັດຈຸບັນນີ້ ພັກ ແລະ ລັດຖະບານມີຄວາມເອົາໃຈໃສ່ສູງເປັນພິເສດຕໍ່ກັບການສົ່ງເສີມວຽກງານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ. ທັດສະນະດັ່ງກ່າວໄດ້ສະແດງອອກຢ່າງຈະແຈ້ງໃນແນວທາງນະໂຍບາຍ, ແຜນຍຸດທະສາດ, ກົດໝາຍ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດໃນແຕ່ລະໄລຍະ, ເຊິ່ງຍາມໃດກໍເລັງໃສ່ໃນການພັດທະນາຊັບພະຍາກອນມະນຸດ ແລະ ການສ້າງພື້ນຖານໂຄງລ່າງສຳລັບການຄົ້ນຄວ້າ, ການພັດທະນາອັນພົ້ນເດັ່ນທີ່ສຸດ ກໍແມ່ນການເຊື່ອມສານວຽກງານວິທະຍາສາດ, ເຕັກໂນໂລຊີ ນະວັດຕະກຳ ເຂົ້າກັບຂະແໜງການຫຼັກ ເພື່ອເປັນການເສີມສ້າງຄວາມເຂັ້ມແຂງ ເປັນຕົ້ນແມ່ນຂະແໜງສຶກສາທິການ ແລະ ກິລາ, ຂະແໜງເຕັກໂນໂລຊີ ແລະ ການສື່ສານ, ຂະແໜງອຸດສາຫະກຳ ແລະ ການຄ້າ ແລະ ຂະແໜງອື່ນໆ. ພ້ອມກັນນັ້ນ, ລັດຖະບານຍັງໄດ້ສ້າງນິຕິກຳເປັນບ່ອນອີງຢ່າງຄົບຖ້ວນ, ໂດຍມີກົດໝາຍວ່າດ້ວຍວິທະຍາສາດ ແລະ ເຕັກໂນໂລຊີເປັນກົດໝາຍແມ່, ຕາມດ້ວຍນິຕິກຳລຸ່ມກົດໝາຍອີກຫຼາຍສະບັບ ແລະ ດຳລັດວ່າດ້ວຍກອງທຶນພັດທະນາວິທະຍາສາດ ແລະ ເຕັກໂນໂລຊີ, ຊຶ່ງເປັນບ່ອນອີງສຳຄັນສຳລັບການຄົ້ນຄວ້າ ແລະ ການຍົກສູງບົດບາດຂອງນັກຄົ້ນຄວ້າວິທະຍາສາດໃນສັງຄົມ. ມາຕໍ່ດ້ວຍຂ່າວກອງປະຊຸມເຜີຍແຜ່ນິຕິກຳກ່ຽວກັບການຄຸ້ມຄອງ ແລະ ສົ່ງເສີມນັກຄົ້ນຄວ້າວິທະຍາສາດ, ເຊິ່ງໄດ້ຈັດຂຶ້ນໃນມື້ວັນທີ 23 ກໍລະກົດນີ້ ຢູ່ທີ່ມະຫາວິທະຍາໄລແຫ່ງຊາດ. ກອງປະຊຸມພາຍໃຕ້ການເປັນປະທານຂອງຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີຫົວໜ້າ ແລະ ຮອງຫົວໜ້າຫ້ອງການສະພາວິທະຍາສາດແຫ່ງຊາດ, ຄະນະອຳນວຍການໃຫຍ່ ແລະ ຜູ້ຕາງໜ້າຈາກກະຊວງອ້ອມຂ້າງ, ສະຖາບັນຄົ້ນຄວ້າ ແລະ ຄູອາຈານເຂົ້າຮ່ວມ. ກອງປະຊຸມໄດ້ຮັບຟັງເອກະສານກ່ຽວກັບດຳລັດວ່າດ້ວຍນັກຄົ້ນຄວ້າວິທະຍາສາດ, ເຊິ່ງເອກະສານດັ່ງກ່າວສ້າງຕັ້ງຂຶ້ນເພື່ອເປັນເຄື່ອງມືໃນການຄຸ້ມຄອງສົ່ງເສີມ, ຕິດຕາມ ແລະ ກວດກາການເຄື່ອນໄຫວວຽກງານຂອງນັກຄົ້ນຄວ້າວິທະຍາສາດ ທີ່ກຳນົດສະຖານະພາບ, ສິດ, ໜ້າທີ່, ພັນທະ ແລະ ນະໂຍບາຍຕ່າງໆຢ່າງຈະແຈ້ງ ເພື່ອປົກປ້ອງສິດຜົນປະໂຫຍດ ແລະ ຍົກສູງບົດບາດຂອງນັກຄົ້ນຄວ້າວິທະຍາສາດໃນສັງຄົມ. ພ້ອມນີ້ຜູ້ເຂົ້າຮ່ວມຍັງໄດ້ຮັບຟັງຮ່າງຄຳແນະນຳການໃຫ້ນາມພະຍົດນັກຄົ້ນຄວ້າວິທະຍາສາດ ແລະ ລາງວັນວິທະຍາສາດ. ເອກະສານສະບັບນີ້ແມ່ນນະໂຍບາຍທີ່ສຳຄັນເພື່ອສ້າງກົນໄກໃນການປະເມີນ, ຍ້ອງຍໍຊົມເຊີຍ ແລະ ມອບລາງວັນໃຫ້ແກ່ຜູ້ທີ່ມີຜົນງານດີເດັ່ນ, ເຊິ່ງຈະເປັນການສ້າງປະຫວັດສາດໜ້າໃໝ່ທີ່ຈະຊ່ວຍສ້າງຂວັນກຳລັງໃຈ, ກວດກາ ແລະ ຢັ້ງຢືນຄຸນງາມຄວາມດີຂອງນັກວິທະຍາສາດ ໃຫ້ເປັນທີ່ຍອມຮັບທັງພາຍໃນ ແລະ ລະດັບສາກົນ. ນອກຈາກນີ້ຍັງມີຄຳແນະນຳວ່າດ້ວຍການສະໜັບສະໜູນສ້າງຄວາມເຂັ້ມແຂງດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ເຊິ່ງກໍແມ່ນນິຕິກຳໜຶ່ງທີ່ແນະນຳວິທີ, ຂັ້ນຕອນການສະເໜີ ແລະ ຈັດຕັ້ງປະຕິບັດກິດຈະກຳຕ່າງໆທີ່ກ່ຽວຂ້ອງກັບວຽກງານວິທະຍາສາດ. ປັດຈຸບັນ, ພັກລັດຖະບານກໍໄດ້ເອົາໃຈໃສ່ຕໍ່ການສົ່ງເສີມວຽກງານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ເຊິ່ງສະແດງອອກໃນແນວທາງນະໂຍບາຍຂອງພັກ, ແຜນຍຸດທະສາດ, ບັນດາກົດໝາຍ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດໃນແຕ່ລະໄລຍະ, ໄດ້ເລັງໃສ່ການພັດທະນາຊັບພະຍາກອນມະນຸດ ແລະ ການສ້າງພື້ນຖານໂຄງລ່າງສຳລັບການຄົ້ນຄວ້າພັດທະນາ ແລະ ນຳໃຊ້ຄວາມກ້າວໜ້າທາງດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເຂົ້າກັບຂະແໜງການທີ່ກ່ຽວຂ້ອງຫຼັກ ເພື່ອພັດທະນາຂະແໜງການດັ່ງກ່າວໃຫ້ມີຄວາມເຂັ້ມແຂງຂຶ້ນກວ່າເກົ່າ, ເປັນຕົ້ນ ຂະແໜງສຶກສາທິການ ແລະ ກິລາ, ຂະແໜງເຕັກໂນໂລຊີ ແລະ ການສື່ສານ, ຂະແໜງອຸດສາຫະກຳ ແລະ ການຄ້າ ແລະ ຂະແໜງອື່ນໆ. ນອກຈາກນັ້ນ, ຜູ້ເຂົ້າຮ່ວມຍັງໄດ້ປຶກສາຫາລື, ແລກປ່ຽນຄວາມຄິດເຫັນ, ຍົກບັນຫາຕົວຈິງໃນການນຳນິຕິກຳໄປຈັດຕັ້ງປະຕິບັດ ແລະ ສະເໜີຂໍ້ຄິດເຫັນເພື່ອປັບປຸງການຄຸ້ມຄອງ ແລະ ສົ່ງເສີມວຽກງານຄົ້ນຄວ້າວິທະຍາສາດໃຫ້ມີຄວາມເຂັ້ມແຂງຍິ່ງຂຶ້ນ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວໄລຍະຕໍ່ໄປ. ຍັງມີອີກຫຼາຍຂ່າວທີ່ໜ້າສົນໃຈມານຳສະເໜີຕໍ່ທ່ານຜູ້ຊົມ, ເປັນຕົ້ນນັ້ນກໍແມ່ນຂ່າວການເຄື່ອນໄຫວວຽກງານຂອງທ່ານນາຍົກລັດຖະມົນຕີ ພ້ອມກັບທ່ານຮອງນາຍົກລັດຖະມົນຕີ ແລະ ຂ່າວອື່ນໆ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວໄລຍະທີ 2 ຈາກຫ້ອງຂ່າວໂທລະພາບແຫ່ງຊາດ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ເປັນປະທານ ແລະ ຊີ້ນຳກອງປະຊຸມສຳມະນາທິດທາງ ແລະ ແຜນພັດທະນາເຂດແຄວ້ນສີ່ແຂວງພາກໃຕ້ ເພື່ອການເຊື່ອມຈອດເສດຖະກິດກັບບັນດາປະເທດໃກ້ຄຽງ ແລະ ພາກພື້ນ. ໃນວັນທີ 23 ກໍລະກົດ 2026 ທີ່ແຂວງຈຳປາສັກ ໄດ້ຈັດກອງປະຊຸມສຳມະນາທິດທາງ ແລະ ແຜນພັດທະນາເຂດແຄວ້ນສີ່ແຂວງພາກໃຕ້ ເພື່ອເຊື່ອມຈອດເສດຖະກິດກັບປະເທດໃກ້ຄຽງ ແລະ ພາກພື້ນ, ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ໂດຍມີບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ເລຂາພັກແຂວງ, ຮອງເລຂາພັກແຂວງ, ບັນດາປະທານ, ຮອງປະທານຄະນະກຳມະການປົກຄອງແຂວງຈາກສີ່ແຂວງພາກໃຕ້ ຈຳປາສັກ, ສາລະວັນ, ເຊກອງ ແລະ ອັດຕະປື. ຕາງໜ້າຈາກບັນດາກະຊວງ, ຂະແໜງການອ້ອມຂ້າງສູນກາງ ແລະ ທ້ອງຖິ່ນທີ່ກ່ຽວຂ້ອງໄດ້ເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ໄດ້ດຳເນີນໄປເປັນເວລາ 1 ວັນເຕັມ, ໂດຍມີຈຸດປະສົງເພື່ອສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ, ແຜນເງິນຕາ ແລະ ວຽກຈຸດສຸມເຄັ່ງຮ້ອນໃນ 6 ເດືອນຕົ້ນປີ, ພ້ອມທັງວາງທິດທາງແຜນການວຽກຈຸດສຸມ 6 ເດືອນທ້າຍປີ 2026. ທັງເປັນການຜັນຂະຫຍາຍມະຕິຂອງຄະນະບໍລິຫານງານສູນກາງພັກ ສະໄໝທີ 12 ສະບັບເລກທີ 22/ຫສພ ລົງວັນທີ 1 ເມສາ 2026 ແລະ ແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 61/ຫສນຍ ລົງວັນທີ 22 ເມສາ 2026 ໃນການສ້າງແຜນພັດທະນາເຂດແຄວ້ນ ຕິດພັນກັບຍຸດທະສາດເຊື່ອມຈອດເສດຖະກິດກັບປະເທດໃກ້ຄຽງ ແລະ ພາກພື້ນ. ຕະຫຼອດໄລຍະຂອງການດຳເນີນກອງປະຊຸມ, ຜູ້ທີ່ເຂົ້າຮ່ວມໄດ້ຮັບຟັງການລາຍງານຈາກກະຊວງການເງິນ ກ່ຽວກັບການສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 6 ເດືອນຕົ້ນປີ, ທິດທາງແຜນການ 6 ເດືອນທ້າຍປີ 2026 ແລະ ຄວາມຄືບໜ້າການສ້າງແຜນພັດທະນາເຂດແຄວ້ນ ຕິດພັນກັບຍຸດທະສາດເຊື່ອມຈອດເສດຖະກິດ ແລະ ການນຳສະເໜີກ່ຽວກັບການພັດທະນາເສດຖະກິດສັງຄົມ ແລະ ທິດທາງໃນການສ້າງແຜນພັດທະນາເຂດແຄວ້ນຂອງບັນດາສີ່ແຂວງພາກໃຕ້ ຈາກຜູ້ຕາງໜ້າສີ່ແຂວງ. ຈາກນັ້ນ, ບັນດາກະຊວງ, ສະຖາບັນ ແລະ ອົງການປົກຄອງສີ່ແຂວງພາກໃຕ້ກໍໄດ້ພ້ອມກັນປະກອບຄຳຄິດຄຳເຫັນຕໍ່ກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ການຊຸກຍູ້ສ້າງແຜນພັດທະນາເຂດແຄວ້ນ, ໂດຍສະເພາະທິດທາງໃນການພັດທະນາເຂດແຄວ້ນສີ່ແຂວງພາກໃຕ້ໃນຕໍ່ໜ້າ, ເພື່ອສຸມທຸກສະຕິປັນຍາ, ກຳນົດທິດທາງນຳໄປຈັດຕັ້ງປະຕິບັດແຜນພັດທະນາເຂດແຄວ້ນໃຫ້ປາກົດຜົນເປັນຮູບປະທຳ. ໃນຕອນທ້າຍຂອງກອງປະຊຸມ, ທ່ານນາຍົກລັດຖະມົນຕີກໍໄດ້ມີຄຳເຫັນຊີ້ນຳ ແລະ ໃຫ້ທິດທາງຕໍ່ກັບບັນດາກະຊວງ, ຂະແໜງການສູນກາງ ແລະ ສີ່ແຂວງພາກໃຕ້, ໂດຍໃຫ້ສຸມໃສ່ຜັນຂະຫຍາຍແຜນພັດທະນາເຂດແຄວ້ນໃຫ້ປາກົດຜົນເປັນຮູບປະທຳ, ເປັນຕົ້ນແມ່ນຍົກລະດັບຂະແໜງກະສິກຳ, ຫັນຈາກການຜະລິດແບບດັ້ງເດີມໄປສູ່ການຜະລິດແບບທັນສະໄໝ ເພື່ອເປັນສິນຄ້າສົ່ງອອກ, ເນັ້ນການສ້າງແບຣນຜະລິດຕະພັນ ແລະ ຮັບປະກັນການສະໜອງນ້ຳເພື່ອການຜະລິດ, ສົ່ງເສີມພະລັງງານສີຂຽວ, ເພີ່ມທະວີການນຳໃຊ້ພະລັງງານທົດແທນ ເພື່ອຄວາມຍືນຍົງທາງດ້ານສິ່ງແວດລ້ອມ, ເພີ່ມມູນຄ່າແຮ່ທາດ ໂດຍຫັນຈາກການສົ່ງອອກແຮ່ດິບມາເປັນການສ້າງໂຮງງານແປຮູບອາລູມິນາ ເພື່ອສ້າງມູນຄ່າເພີ່ມ, ພັດທະນາພະລັງງານສະອາດ, ສືບຕໍ່ໃນການພັດທະນາພະລັງງານນ້ຳ, ພະລັງງານແສງຕາເວັນ ແລະ ພະລັງງານລົມໃຫ້ຮອບດ້ານ, ຊຸກຍູ້ການນຳໃຊ້ລົດໄຟຟ້າ ໂດຍສົ່ງເສີມການນຳໃຊ້ຍານພາຫະນະໄຟຟ້າເຂົ້າໃນຂະແໜງການຂົນສົ່ງ ແລະ ການທ່ອງທ່ຽວ, ຍົກລະດັບການທ່ອງທ່ຽວ, ເນັ້ນການບໍລິການທີ່ມີຄວາມປອດໄພຮອບດ້ານ, ພ້ອມທັງເຊື່ອມໂຍງການທ່ອງທ່ຽວກັບບັນດາປະເທດເພື່ອນມິດ, ພັດທະນາໂຄງຮ່າງພື້ນຖານ ແລະ ໂລຈິສຕິກ, ຍົກລະດັບລະບົບການຂົນສົ່ງ ໃຫ້ກາຍເປັນສູນກາງການເຊື່ອມໂຍງເຊື່ອມຈອດເຂດແຄວ້ນ, ສຸມໃສ່ການຍົກລະດັບວຽກງານສາທາລະນະສຸກ, ການສຶກສາ ແລະ ເລັ່ງໃສ່ການພັດທະນາຊົນນະບົດ ເພື່ອລຶບລ້າງຄວາມທຸກຍາກ, ເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ຮັບປະກັນຄວາມສະຫງົບ, ຄວາມຮຽບຮ້ອຍ ແລະ ສະຖຽນລະພາບທາງດ້ານການເມືອງຢ່າງທົ່ວເຖິງ. ຄະນະຊີ້ນຳລະດັບຊາດເພື່ອຈັດຕັ້ງປະຕິບັດວຽກງານບໍລິການຂອງລັດຜ່ານປະຕູດຽວ ດຳເນີນກອງປະຊຸມຄັ້ງປະຖົມມະລຶກ ເພື່ອປະຕິບັດວຽກງານບໍລິການຂອງລັດຜ່ານປະຕູດຽວ. ກອງປະຊຸມໄດ້ຈັດຂຶ້ນໃນວັນທີ 23 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ຜູ້ປະຈຳການລັດຖະບານ, ປະທານຄະນະຊີ້ນຳລະດັບຊາດ ເພື່ອຈັດຕັ້ງປະຕິບັດກົນໄກບໍລິການຂອງລັດຜ່ານປະຕູດຽວ, ມີຮອງລັດຖະມົນຕີ, ປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງໃນຂອບເຂດທົ່ວປະເທດ, ປະທານ, ຮອງປະທານ ແລະ ຄະນະກຳມະການຊີ້ນຳລະດັບຊາດ ເພື່ອຈັດຕັ້ງປະຕິບັດກົນໄກການບໍລິການຂອງລັດຜ່ານປະຕູດຽວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສະເຫຼີມໄຊ ກົມມະສິດ ໄດ້ກ່າວວ່າ ກອງປະຊຸມໃນຄັ້ງນີ້ ຖືເປັນບາດກ້າວສຳຄັນທີ່ສະແດງໃຫ້ເຫັນເຖິງຄວາມໝາຍໝັ້ນ ແລະ ເຈດຕະນາອັນແຮງກ້າຂອງພັກ ແລະ ລັດຖະບານ ໃນການປັບປຸງການບໍລິການທີ່ດີຂອງລັດ ຮັບໃຊ້ປະຊາຊົນ ແລະ ຖືເອົາປະຊາຊົນເປັນໃຈກາງໃນການພັດທະນາຢ່າງແທ້ຈິງ, ໂດຍສຸມໃສ່ປັບປຸງນິຕິກຳກ່ຽວກັບວຽກງານກົນໄກການບໍລິການຂອງລັດຜ່ານປະຕູດຽວ, ກົນໄກ ແລະ ລະບຽບການ, ຍົກສູງຄວາມສາມາດໃນການຄຸ້ມຄອງ ແລະ ບໍລິຫານລັດໃຫ້ມີປະສິດທິພາບ, ຕິດພັນກັບການຫັນເປັນດິຈິຕອນ, ການແບ່ງຂັ້ນແບ່ງສິດ ແລະ ສ້າງສະພາບແວດລ້ອມທີ່ດີໃຫ້ແກ່ການບໍລິການຂອງລັດໃຫ້ມີຄວາມສະດວກ, ວ່ອງໄວ ແລະ ໂປ່ງໃສ. ທັງນີ້ກໍເພື່ອສ້າງຄວາມເຂົ້າໃຈທີ່ເປັນເອກະພາບກ່ຽວກັບພາລະບົດບາດ, ສິດ ແລະ ໜ້າທີ່ຂອງຄະນະຊີ້ນຳລະດັບຊາດ ເພື່ອຈັດຕັ້ງປະຕິບັດກົນໄກການບໍລິການຂອງລັດຜ່ານປະຕູດຽວ ທີ່ໄດ້ກຳນົດໄວ້ໃນດຳລັດຂອງລັດຖະບານແຫ່ງ ສປປ ລາວ, ພ້ອມທັງຮັບຟັງການລາຍງານໂດຍຫຍໍ້ກ່ຽວກັບສະພາບການຈັດຕັ້ງປະຕິບັດກົນໄກການບໍລິການຂອງລັດຜ່ານປະຕູດຽວ 2006 ຫາ 2026. ຜ່ານແຜນການເຄື່ອນໄຫວຂອງຄະນະຊີ້ນຳລະດັບຊາດໄລຍະ 5 ປີ 2026 ຫາ 2030, ກອງປະຊຸມປຶກສາຫາລືກ່ຽວກັບການກຳນົດບັນດາວຽກການບໍລິການຂອງລັດ ທີ່ຕ້ອງນຳເຂົ້າໄປຈັດຕັ້ງປະຕິບັດຢູ່ສູນບໍລິການຂອງລັດຜ່ານປະຕູດຽວແຕ່ລະຂັ້ນ, ການຄົ້ນຄວ້າງົບປະມານຂອງລັດໃນການສ້າງ ກໍຄືໃນການເຄື່ອນໄຫວ, ປັບປຸງ ແລະ ພັດທະນາລະບົບການບໍລິການຂອງລັດໃຫ້ທັນສະໄໝ, ລວມທັງປຶກສາຫາລືເອກະພາບກ່ຽວກັບການເກັບຄ່າທຳນຽມຄ່າບໍລິການຂອງລັດແບບລວມສູນປະຕູດຽວຜ່ານລະບົບອອນລາຍ, ແອັບຕື່ມເງິນມືຖື ຫຼື ລະບົບທະນາຄານ. ພາຍຫຼັງສຳເລັດກອງປະຊຸມໃນຄັ້ງນີ້, ຄະນະຊີ້ນຳລະດັບຊາດ ຈະໄດ້ສືບຕໍ່ແຕ່ງຕັ້ງຄະນະຮັບຜິດຊອບຈັດຕັ້ງປະຕິບັດວຽກງານບໍລິການຂອງລັດຜ່ານປະຕູດຽວ ແລະ ພັດທະນາລະບົບການບໍລິການຂອງລັດຜ່ານປະຕູດຽວແບບທັນສະໄໝຂອງກະຊວງ, ອົງການ ແລະ ທ້ອງຖິ່ນຂອງຕົນ, ເພື່ອເຮັດວຽກຢ່າງໃກ້ຊິດກັບກົມພັດທະນາການບໍລິຫານລັດ, ຄະນະຈັດຕັ້ງສູນກາງພັກ ໃນການຄົ້ນຄວ້າກຳນົດຂອບນິຕິກຳ, ລະບຽບ, ກຳນົດໜ້າວຽກບໍລິການຂອງຂະແໜງການຕົນ ທີ່ຈະນຳເຂົ້າບໍລິການຢູ່ສູນບໍລິການຂອງລັດຜ່ານປະຕູດຽວແຕ່ລະຂັ້ນ, ລວມທັງນຳເອົາໜ້າວຽກການບໍລິການຂອງຂະແໜງການຕົນເຂົ້າໃນລະບົບການບໍລິການຂອງລັດຜ່ານປະຕູດຽວແບບທັນສະໄໝ. ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດຂອບການຮ່ວມມືແມ່ນ້ຳຂອງ ສາທາລະນະລັດເກົາຫຼີ ຄັ້ງທີ 14. ໃນວັນທີ 23 ກໍລະກົດ 2026 ທີ່ນະຄອນຫຼວງມະນີລາ ປະເທດຟີລິບປິນ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດ ຂອບການຮ່ວມມືແມ່ນ້ຳຂອງ ສາທາລະນະລັດເກົາຫຼີ ຄັ້ງທີ 14 ໂດຍການເປັນປະທານຮ່ວມຂອງທ່ານ ສີຫາສັກ ພວງເກດແກ້ວ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດໄທ ແລະ ທ່ານ ໂຊຮຸນ ລັດຖະມົນຕີກະຊວງການຕ່າງປະເທດ ສາທາລະນະລັດເກົາຫຼີ, ເຊິ່ງຈັດຂຶ້ນຄຽງຄູ່ກັບກອງປະຊຸມລັດຖະມົນຕີຕ່າງປະເທດອາຊຽນຄັ້ງທີ 59 ແລະ ບັນດາກອງປະຊຸມທີ່ກ່ຽວຂ້ອງ. ກອງປະຊຸມດັ່ງກ່າວມີລັດຖະມົນຕີຕ່າງປະເທດ ແລະ ຫົວໜ້າຄະນະຜູ້ແທນຈາກປະເທດສະມາຊິກຂອບການຮ່ວມມືແມ່ນ້ຳຂອງ ສາທາລະນະລັດເກົາຫຼີ ປະກອບດ້ວຍ ກຳປູເຈຍ, ສາທາລະນະລັດປະຊາທິປະໄຕປະຊາຊົນລາວ, ມຽນມາ, ໄທ, ຫວຽດນາມ ແລະ ສາທາລະນະລັດເກົາຫຼີ ເຂົ້າຮ່ວມ ເພື່ອຕີລາຄາຄືນໝາກຜົນຂອງການຮ່ວມມືໃນໄລຍະທີ່ຜ່ານມາ ກໍຄືບັນດາແຜນງານ, ໂຄງການທີ່ນອນຢູ່ໃນແຜນປະຕິບັດງານ ພາຍໃຕ້ຂອບການຮ່ວມມືແມ່ນ້ຳຂອງ ສາທາລະນະລັດເກົາຫຼີ ສະບັບປີ 2021 ເຖິງ 2025 ພ້ອມທັງໄດ້ປຶກສາຫາລື ແລະ ແລກປ່ຽນຄຳເຫັນກ່ຽວກັບການກຳນົດແຜນງານ ແລະ ທິດທາງໃນຕໍ່ໜ້າ, ໂດຍເນັ້ນໃສ່ສາມເສົາຄ້ຳ ປະຊາຊົນ, ຄວາມຈະເລີນຮຸ່ງເຮືອງ ແລະ ສັນຕິພາບ ແລະ ເຈັດຂົງເຂດການຮ່ວມມືບຸລິມະສິດ ຄື ວັດທະນະທຳ ແລະ ການທ່ອງທ່ຽວ, ການພັດທະນາຊັບພະຍາກອນມະນຸດ, ການພັດທະນາກະສິກຳ ແລະ ຊົນນະບົດ, ພື້ນຖານໂຄງລ່າງ, ເຕັກໂນໂລຊີຂ່າວສານ ແລະ ການສື່ສານ, ສິ່ງແວດລ້ອມ ແລະ ສິ່ງທ້າທາຍຕໍ່ຄວາມໝັ້ນຄົງທີ່ບໍ່ແມ່ນການທະຫານ. ໃນໂອກາດນີ້, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ໝາກຜົນຂອງການຮ່ວມມືພາຍໃຕ້ຂອບການຮ່ວມມືແມ່ນ້ຳຂອງ ສາທາລະນະລັດເກົາຫຼີ ຕະຫຼອດໄລຍະທີ່ຜ່ານມາ ກໍຄືການຈັດຕັ້ງປະຕິບັດແຜນງານສະບັບທີ່ຜ່ານມາ, ເຊິ່ງໄດ້ສົ່ງເສີມການສ້າງຂີດຄວາມສາມາດ, ການພັດທະນາຊັບພະຍາກອນມະນຸດ, ການຮ່ວມມືທາງດ້ານສາທາລະນະສຸກ, ດິຈິຕອນ, ສິ່ງແວດລ້ອມ ແລະ ການພັດທະນາຊຸມຊົນ ຜ່ານໂຄງການທີ່ໄດ້ຮັບການສະໜັບສະໜູນຈາກກອງທຶນຂອບການຮ່ວມມືແມ່ນ້ຳຂອງ ສາທາລະນະລັດເກົາຫຼີ. ພ້ອມດຽວກັນນີ້ ກໍໄດ້ສະເໜີບາງທິດທາງ ແລະ ແຜນການຮ່ວມມື ໂດຍໃຫ້ເນັ້ນຄວາມສຳຄັນຕໍ່ກັບການພັດທະນາຊັບພະຍາກອນມະນຸດ, ການພັດທະນາທັກສະດ້ານດິຈິຕອນ, ການສົ່ງເສີມການເຕີບໂຕສີຂຽວ, ພະລັງງານສະອາດ, ການຮັບມືກັບການປ່ຽນແປງຂອງສະພາບດິນຟ້າອາກາດ, ການພັດທະນາເວທີເຄືອຂ່າຍທຸລະກິດດິຈິຕອນແມ່ນ້ຳຂອງ ສາທາລະນະລັດເກົາຫຼີ, ການເຊື່ອມໂຍງພາກພື້ນ ແລະ ການແລກປ່ຽນລະຫວ່າງປະຊາຊົນ. ພິເສດ, ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຢ້ຳຄວາມສຳຄັນຂອງການເຊື່ອມໂຍງພາກພື້ນ ເພື່ອສະໜັບສະໜູນວິໄສທັດການປ່ຽນແປງຈາກປະເທດທີ່ບໍ່ມີຊາຍແດນຕິດກັບທະເລ ກາຍເປັນປະເທດທີ່ເຊື່ອມໂຍງ ແລະ ເຊື່ອມຈອດໃນພາກພື້ນ. ທ່ານຮອງນາຍົກລັດຖະມົນຕີຍັງໄດ້ຢືນຢັນຄວາມໝາຍໝັ້ນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການຮ່ວມມືຢ່າງໃກ້ຊິດກັບສາທາລະນະລັດເກົາຫຼີ ແລະ ບັນດາປະເທດສະມາຊິກແມ່ນ້ຳຂອງ ເພື່ອເຮັດໃຫ້ຂອບການຮ່ວມມືແມ່ນ້ຳຂອງ ສາທາລະນະລັດເກົາຫຼີ ມີປະສິດທິພາບ ແລະ ມີປະສິດທິຜົນຫຼາຍຂຶ້ນ. ກອງປະຊຸມໄດ້ຮັບຊາບເອກະສານສຳຄັນໜຶ່ງສະບັບ ຄື ຖະແຫຼງການຂອງປະທານຮ່ວມກອງປະຊຸມ ແລະ ອັດລົງດ້ວຍບັນຍາກາດແຫ່ງມິດຕະພາບ, ຄວາມເຂົ້າໃຈ ແລະ ຄວາມຕັ້ງໃຈຮ່ວມກັນທີ່ຈະສືບຕໍ່ພັດທະນາຂອບການຮ່ວມມືແມ່ນ້ຳຂອງ ສາທາລະນະລັດເກົາຫຼີ ໃຫ້ມີຄວາມເຂັ້ມແຂງ ແລະ ເກີດຜົນປະໂຫຍດຢ່າງເປັນຮູບປະທຳຕໍ່ປະຊາຊົນຂອງພາກພື້ນ. ໃນວັນທີ 23 ກໍລະກົດ 2026 ທີ່ຜ່ານມາ ທີ່ມະນີລາ ຟີລິບປິນ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ນຳພາຄະນະຜູ້ແທນລາວສືບຕໍ່ເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນບວກສາມ ຄັ້ງທີ 27, ກອງປະຊຸມເວທີພາກພື້ນອາຊຽນຄັ້ງທີ 33 ແລະ ກອງປະຊຸມລັດຖະມົນຕີຕ່າງປະເທດຂອງກອງປະຊຸມສຸດຍອດອາຊີຕາເວັນອອກ EAS ຄັ້ງທີ 16. ກອງປະຊຸມລັດຖະມົນຕີຕ່າງປະເທດອາຊຽນບວກສາມ ສາທາລະນະລັດປະຊາຊົນຈີນ, ຍີ່ປຸ່ນ, ສາທາລະນະລັດເກົາຫຼີ ຄັ້ງທີ 27 ໄດ້ທົບທວນການຮ່ວມມືພາຍໃຕ້ຂອບອາຊຽນບວກສາມໃນໄລຍະທີ່ຜ່ານມາ, ໂດຍສະເພາະແມ່ນຄວາມຄືບໜ້າໃນການຈັດຕັ້ງປະຕິບັດແຜນວຽກການຮ່ວມມືອາຊຽນບວກສາມ ສຳລັບໄລຍະ 2023 ເຖິງ 2027. ພ້ອມນີ້, ກອງປະຊຸມຍັງໄດ້ເຫັນດີສືບຕໍ່ຮັດແໜ້ນການຮ່ວມມືທາງດ້ານເສດຖະກິດ, ຄວາມໝັ້ນຄົງ, ດ້ານສະບຽງອາຫານ ແລະ ພະລັງງານ ໃນທ່າມກາງຄວາມບໍ່ແນ່ນອນຂອງພູມສາດການເມືອງ ແລະ ພູມສາດເສດຖະກິດທົ່ວໂລກ, ຮັດແໜ້ນການຮ່ວມມືເພື່ອແກ້ໄຂບັນຫາອາຊະຍາກຳຂ້າມຊາດ ເປັນຕົ້ນແມ່ນການ ຫຼອກລວງທາງອອນລາຍ, ການຟອກເງິນ ແລະ ອື່ນໆ. ກອງປະຊຸມໄດ້ສະແດງຄວາມຍິນດີຕໍ່ກັບການຮັບຮອງເອົາແຜນງານການຮ່ວມມືທາງດ້ານການທ່ອງທ່ຽວອາຊຽນບວກ 3 2026 ເຖິງ 2030 ເພື່ອສົ່ງເສີມການໄປມາຫາສູ່ລະຫວ່າງປະຊາຊົນໃນພາກພື້ນ ແລະ ໄດ້ປຶກສາຫາລືເພື່ອກະກຽມໃຫ້ແກ່ກອງປະຊຸມສຸດຍອດອາຊຽນບວກ 3 ຄັ້ງທີ 29 ໃນເດືອນພະຈິກ 2026. ກອງປະຊຸມລັດຖະມົນຕີຕ່າງປະເທດເວທີພາກພື້ນອາຊຽນຄັ້ງທີ 33 ໄດ້ທົບທວນຄືນບັນດາກິດຈະກຳທີ່ໄດ້ຈັດຕັ້ງປະຕິບັດໃນຂອບກອງປະຊຸມເວທີພາກພື້ນອາຊຽນໃນສົກປີທີ່ຜ່ານມາ ແລະ ໄດ້ເຫັນດີຮັບຮອງເອົາບັນດາກິດຈະກຳສຳລັບສົກປີ 2026 ເຖິງ 2027. ພ້ອມນີ້ໄດ້ຮັບຮອງເອົາປຶ້ມວິໄສທັດຄວາມໝັ້ນຄົງເວທີພາກພື້ນອາຊຽນປະຈຳປີ 2026. ກອງປະຊຸມໄດ້ປຶກສາຫາລືກ່ຽວກັບທິດທາງການຮ່ວມມືກັນໃນຕໍ່ໜ້າ ແລະ ເຫັນດີຮັບຮອງເອົາແຜນປະຕິບັດງານມະນີລາ 2026 ເຖິງ 2036 ເຊິ່ງຈະເປັນເອກະສານທີ່ສຳຄັນໃນຂອບການຮ່ວມມືຂອບກອງປະຊຸມເວທີພາກພື້ນອາຊຽນໃນ 10 ປີຕໍ່ໜ້າ. ນອກນັ້ນ, ບັນດາປະເທດສະມາຊິກເວທີພາກພື້ນອາຊຽນໄດ້ແລກປ່ຽນຄຳຄິດເຫັນກ່ຽວກັບບັນຫາທີ່ພົ້ນເດັ່ນໃນພາກພື້ນ ແລະ ສາກົນ ທີ່ມີຄວາມສົນໃຈຮ່ວມກັນ ເປັນຕົ້ນ ສະພາບການໃນຕາເວັນອອກກາງທີ່ໄດ້ສົ່ງຜົນກະທົບຕໍ່ກັບເສດຖະກິດ, ຄວາມໝັ້ນຄົງດ້ານພະລັງງານຂອງພາກພື້ນ ແລະ ໃນໂລກ, ການຕ້ານອາຊະຍາກຳຂ້າມຊາດ, ໂດຍສະເພາະການຫຼອກລວງທາງອອນລາຍ, ການປ່ຽນແປງດິນຟ້າອາກາດ ແລະ ອື່ນໆ. ກອງປະຊຸມຍັງໄດ້ຮັບຮອງເອົາອັງກິດເຂົ້າເປັນປະເທດສະມາຊິກໃໝ່ອັນດັບທີ 28 ຂອງເວທີພາກພື້ນອາຊຽນ. ກອງປະຊຸມລັດຖະມົນຕີຕ່າງປະເທດອາຊຽນຂອງກອງປະຊຸມສຸດຍອດອາຊີຕາເວັນອອກ EAS ຄັ້ງທີ 16 ໄດ້ປຶກສາຫາລື ແລະ ທົບທວນຄືນຄວາມຄືບໜ້າການຈັດຕັ້ງປະຕິບັດບັນດາກິດຈະກຳພາຍໃຕ້ແຜນປະຕິບັດງານ EAS ສົກປີ 2024 ເຖິງ 2028. ກອງປະຊຸມເຫັນດີສືບຕໍ່ເພີ່ມທະວີການຮ່ວມມືໃນຂົງເຂດການຕ້ານອາຊະຍາກຳຂ້າມຊາດ, ການເຊື່ອມຈອດ ແລະ ການຫັນປ່ຽນສູ່ພະລັງງານສະອາດ, ສາທາລະນະສຸກ, ການຟື້ນຟູໄພພິບັດ ແລະ ການພັດທະນາຊັບພະຍາກອນມະນຸດ, ການສ້າງຄວາມອາດສາມາດທາງດ້ານດິຈິຕອນ ແລະ ການສຶກສາລະດັບສູງ. ພ້ອມນັ້ນ, ກອງປະຊຸມຍັງໄດ້ປຶກສາຫາລືເພື່ອກະກຽມໃຫ້ແກ່ກອງປະຊຸມສຸດຍອດ EAS ຄັ້ງທີ 21 ທີ່ຈະຈັດຂຶ້ນໃນເດືອນພະຈິກ 2026 ລວມທັງການສະເໜີບັນດາເອກະສານຜົນກອງປະຊຸມສຸດຍອດດັ່ງກ່າວ. ທັງໝົດນີ້ຄືການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລະ ພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້, ໂຄສົກທັງສອງ ພ້ອມກັບທີມຂ່າວພາກຄ່ຳ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.